ເມືອງບາຈຽງຈະເລີນສຸກ ຈັດສາມກິດຈະກຳຕ້ອນຮັບວັນສຳຄັນຂອງພັກ ແລະ ຂອງຊາດ. ວັນທີ 16 ກໍລະກົດ 2026 ເມືອງບາຈຽງຈະເລີນສຸກ ໄດ້ຈັດສາມກິດຈະກຳ ເພື່ອຕ້ອນຮັບວັນສຳຄັນຂອງພັກ ແລະ ຂອງຊາດ ປະກອບມີ ການອອກກຳລັງກາຍເພື່ອສຸຂະພາບ, ການຟ້ອນປາສະດົບ ແລະ ພິທີປ່ອຍປາຈຳນວນ 10,000 ໂຕຄືນສູ່ທຳມະຊາດ. ພິທີໄດ້ຮັບກຽດຈາກທ່ານນາງ ວາສະໜາ ສີລິມາ ຄະນະປະຈຳພັກແຂວງ ແລະ ປະທານແນວລາວສ້າງຊາດແຂວງຈຳປາສັກ ພ້ອມດ້ວຍການນຳເມືອງ ແລະ ພະນັກງານລັດຖະກອນກຳລັງປະກອບອາວຸດເຂົ້າຮ່ວມຢ່າງພ້ອມພຽງ. ກິດຈະກຳດັ່ງກ່າວບໍ່ພຽງແຕ່ສ້າງບັນຍາກາດຄຶກຄື້ນ ແລະ ເສີມສ້າງສຸຂະພາບເທົ່ານັ້ນ, ແຕ່ຍັງສະທ້ອນໃຫ້ເຫັນຄວາມສາມັກຄີ, ພ້ອມທັງປູກຈິດສຳນຶກໃນການອະນຸລັກທຳມະຊາດ ແລະ ຟື້ນຟູລະບົບນິເວດຜ່ານການປ່ອຍປາຄືນສູ່ແຫຼ່ງທຳມະຊາດ. ໃນໂອກາດດຽວກັນນີ້ ໄດ້ຈັດການປາຖະກະຖາເນື່ອງໃນວັນສຳຄັນຂອງພັກ ແລະ ຂອງຊາດ ໄດ້ແກ່ ວັນເກີດຂອງປະທານສຸພານຸວົງ ຄົບຮອບ 117 ປີ, ວັນຄົບຮອບ 49 ປີ ສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມ ແລະ ຄົບຮອບ 64 ປີ ການສ້າງຕັ້ງສາຍພົວພັນທາງການທູດລາວ-ຫວຽດນາມ ເພື່ອສືບສານຄຸນຄ່າທາງດ້ານປະຫວັດສາດ, ປຸກລະດົມນ້ຳໃຈຮັກຊາດ ແລະ ເສີມສ້າງສາຍພົວພັນມິດຕະພາບລາວ-ຫວຽດນາມໃຫ້ໝັ້ນຄົງ ແລະ ຍືນຍົງ. ຢ່າລືມກົດໄລ, ກົດແຊ ແລະ ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້